ມັນເກີດອີ່ຫຍັງຂຶ້ນກັບທີມຊາດລາວ ຕົບທີມຊາດໄທ ເຄຍພະມ້າກັບຟີລິບປິນ ຕົກຮອບ? ສະບາຍດີ FC ແຟນຄລັບທຸກໆທ່ານ ມາພົບມາພໍ້ກັນຄລິບນີ້ ໂອ້ໂຫຍ ທ່ານຜູ້ຊົມ ເປັນຊ່ວງເວລານາທີທີ່ປວງຊົນລາວທັງຊາດມີຄວາມສຸກທີ່ສຸດ ໃນແວດວົງການລູກໜັງບານເຕະ U17 ລາວຊິງແຊ້ມອາຊຽນ. ພວກເຮົາຢູ່ໃນກຸ່ມ D ມີທີມຊາດໄທເປັນໂຕເຕັງ ແລ້ວກໍຈະມີທີມຊາດມຽນມາ, ຟີລິບປິນຢູ່ໃນກຸ່ມດຽວກັນ. ກ່ອນການແຂ່ງຂັນ ໃຜກໍວ່າລາວຈະເປັນທີມທີ່ມາແຈກແຕ້ມ. ແຕ່ວ່າມັນເກີດອີ່ຫຍັງກັນຂຶ້ນ? ນັດແລກ ນັດທຳອິດ ລາວສະເໝີມຽນມາ 0-0. ນັດທີສອງ ລາວເສືອນແຊງຊະນະຟີລິບປິນເນາະ. ແລ້ວນັດສຸດທ້າຍນັດນີ້ ໃຜກະບອກວ່າທີມຊາດລາວຂອງພວກເຮົາແນວໃດກໍຕ້ອງເສຍໃຫ້ທີມຊາດໄທ 100% ເນາະ. ຕອນເລີ່ມເກມຂຶ້ນມາໃໝ່ໆ ມັນກໍເປັນແບບນັ້ນແທ້. ເຮົາກໍຮູ້ແລ້ວແຫຼະ ແວດວົງການລູກໜັງຢູ່ໃນອາຊຽນຂອງພວກເຮົາ ໄທນີ້ເປັນເບີຕົ້ນໆ ໄທ, ຫວຽດນາມ, ມາເລ, ອິນໂດ ສີ່ທີມນີ້ທີ່ເປັນເບີຕົ້ນໆ ເຊິ່ງທີມຊາດລາວຂອງພວກເຮົາບໍ່ອາດແຕະ ບໍ່ອາດເອື້ອມຢູ່ແລ້ວ. ແຕ່ວ່າມັນເກີດອີ່ຫຍັງຂຶ້ນ? ແລ້ວພວກເຈົ້າຮູ້ບໍ່? ເຮດໂຄ້ດທີມຊາດລາວຂອງພວກເຮົາແມ່ນບໍ່? ເປັນພີ່ນ້ອງທາງຝັ່ງໄທມາຄຸມ ແລະ ນັດນີ້ເປັນນັດທີສາມທີ່ເພິ່ນມາຄຸມ. ເພິ່ນອາດຈະຮູ້ຕັບໄຕໄສ້ພຸງຂອງ U17 ທີມຊາດໄທດີເນາະ. ຈົບເຄິ່ງເວລາທຳອິດ ພວກເຈົ້າຮູ້ບໍ່? ຖືກໄທນຳເຮົາ 1-0 ຈົນມາເຂົ້າສູ່ເຄິ່ງເວລາທີສອງ ເຮດໂຄ້ດບ້ານເຮົາເພິ່ນກໍໜ້າຈະປ່ຽນແທັກຕິກ ປ່ຽນຮູບເກມ. ສະໄໝກ່ອນນີ້ນະເນາະ ລາວເຮົານີ້ຈະຮຶກເຫີມເຄິ່ງເວລາທຳອິດ ເຂົ້າເຄິ່ງເວລາທີສອງມາກຳລັງຕົກ ກຳລັງດ້ອຍ. ແຕ່ຜົນປາກົດມັນປີ້ນກັບກັນ. ບໍ່ຄິດບໍ່ຝັນວ່າ U17 ທີມຊາດໄທກຳລັງຕົກໃນເຄິ່ງເວລາທີສອງ ແຕ່ລາວຮຶກເຫີມກັບຄືນມາໄດ້. ເຂົ້າມາບໍ່ກີ່ເທົ່າໃດນາທີ ຕີສະເໝີທີມຊາດໄທໄດ້ເນາະ ແລ້ວກະຜ່ານໄປຈັກຄາວໜຶ່ງ ໄທຂຶ້ນນຳເປັນຄັ້ງທີສອງ. ສອງຄັ້ງສອງຄາວ ທີມຊາດໄທຂຶ້ນນຳ. ຄັນຖ້າຫາກວ່າຖາມຜູ້ຊົມ ຖາມຄົນເບິ່ງຄົນຊົມ ບໍ່ວ່າຄົນໄທ ແລະ ລາວ ກໍຊິວ່າໄທຊະນະແນ່ນອນນັດນີ້. ຄັນໄທຊະນະເນາະ ໄທກໍຈະໄດ້ຫົກແຕ້ມ ຜ່ານເຂົ້າຮອບ 100%. ສຳລັບລາວກໍອາດຈະໄປຕັດແຕ້ມກັບພະມ້າ ເພາະມີແຕ້ມສ່ຳກັນ. ຄັນພະມ້າເສຍ ລາວກໍຈະເປັນອັນດັບສອງ ແຕ່ຕ້ອງໄດ້ໄປລຸ້ນກັບກຸ່ມອື່ນອີກຕື່ມວ່າອັນດັບສອງທີ່ດີທີ່ສຸດ ເຊິ່ງໄດ້ສີ່ແຕ້ມ ມັນກໍຄົງບໍ່ພຽງພໍ ຄັນຖ້າກໍລະນີວ່າລາວເສຍນະ. ແຕ່ຄັນຖ້າວ່າລາວສະເໝີເນາະ ແລ້ວໄທຊະນະ ລາວກໍຊິຢູ່ອັນດັບສອງຄືກັນ ກໍຊິມີໂອກາດເຂົ້າ ຖ້າໄປຕັດແຕ້ມກັບກຸ່ມອື່ນ. ແຕ່ຫຼັງຈາກທີ່ໄທນຳສອງຄັ້ງ ຄັ້ງທີສາມນີ້ ລາວບໍ່ຍອມໃຫ້ໄທນຳ. ລາວຈະເປັນຝ່າຍນຳ, ລາວຈະເປັນຝ່າຍຜູ້ຄຸມເກມໃນລອບທີສາມ ຈາກການ ເຂົາເອີ້ນວ່າຫຍັງເກາະ ສວນຄືນ ສວນກັບ. ໄທບຸກຢູ່ດີໆ ໄທບຸກເພີນໆ ເຈີລາວສວນກັບຂຶ້ນທາງປີກ ແທງທະລຸເຂົ້າໄປໃນແດນກາງ ຊັດເຂົ້າໄປເນັ້ນໆ. ໂອ້ໂຫຍ ບໍ່ວ່າແຕ່ໄທອຶ້ງ ລາວທົ່ວປະເທດກໍຍັງອຶ້ງ. ໃຜຈະໄປຄິດວ່າລາວຈະນຳໄທໄດ້? ແຕ່ວ່າຖາມວ່າໃນລຸ້ນ U17 ປີນີ້ ລາວເຄີຍຊະນະໄທບໍ່? ເຄີຍຊະນະຢູ່ເດ້. ຖ້າຂ້ອຍຈຳບໍ່ຜິດ ຕອນນັ້ນໄປເຕະຢູ່ໃສ? ອິນໂດເປັນເຈົ້າພາບບໍ່? ຕອນນັ້ນກະແຂ່ງຂັນກັນນະ. ລາວກໍຊະນະໄທ 2-0 ບໍ່? ມັນ U17 ແຫຼະ. ຕອນນັ້ນນີ້ເຮດໂຄ້ດຂອງພວກເຮົານີ້ກໍຄືທ່ານ ໄມເຄິນ ໄວທ ແລະ ເຮົາກໍບໍ່ຄິດບໍ່ຝັນວ່າມັນຊິເປັນໄປໄດ້. ເຮີ້ຍ ທຸກມື້ນີ້ອີ່ຫຍັງມັນກໍເປັນໄປໄດ້. ທີມຊາດໄທອ່ອນແອ ຫຼືວ່າທີມຊາດລາວພັດທະນາກັນແທ້ ອັນນີ້ເຮົາບໍ່ຮູ້ເນາະ, ເຮົາກໍບໍ່ແມ່ນຄໍລູກໜັງ. ເຮົາກໍບໍ່ແມ່ນຄໍລູກໜັງ. ສະຫຼຸບລວມແລ້ວ ໃນກຸ່ມ B ຂໍໄວ້ ໃນກຸ່ມ B ກໍຄືລາວເຮົາເຂົ້າຮອບ 100% ເນາະ. ທີມທີ່ເຕັງໜຶ່ງໃນກຸ່ມ B ກໍຄືໄທກັບມຽນມາ ສອງທີມເຕັງ ຕົກຮອບ ລອບສຸດທ້າຍມຽນມາກໍເຈີຟີລິບປິນນະ ຈາກແລກເລີ່ມຖືກໄທຕົບ ຖືກລາວຕົບ ມີ 0 ແຕ້ມ ແຕ່ຟີລິບປິນກໍຮືດຂຶ້ນສູ້ ເອົາຊະນະມຽນມາໄດ້ ທັງໆທີ່ມຽນມາກໍຂຶ້ນນຳກ່ອນ ເໝືອນກັບໄທຂຶ້ນນຳລາວ. ສະຫຼຸບລວມແລ້ວ ທີມເປັນຮອງຕົບທີມເຕັງໜຶ່ງ ລ່ວງລະເນລະນາດ ແລະ ທີ່ສຳຄັນທີ່ສຸດ ທັງສາມທີມ ບໍ່ວ່າໄທ ມຽນມາ ຟີລິບປິນ ອັນດັບໂລກດີກວ່າທີມຊາດລາວຂອງພວກເຮົາແນ່ນອນຢູ່ແລ້ວ. ເຮີ້ຍ ຄອມເມັນໃນອາຊຽນລຸກເປັນໄຟແນ່ນອນ ຜົນມັນອອກມາແນວນີ້ ເພາະວ່າມັນຈົບໄປຮຽບຮ້ອຍແລ້ວ. ທັງຄູ່ມຽນມາ ຟີລິບປິນກໍເປົ່າຈົບແລ້ວ ລາວໄທກໍເປົ່າຈົບຮຽບຮ້ອຍ. ເຮີ້ຍ ອິນຟລູເອັນເຊີທັງຝັ່ງໄທໄລຟ໌ສົດຢູ່ກໍບໍ່ຄິດບໍ່ຝັນ ແລ້ວກໍງຶດ ງຶດ ງົງງໍ. ແຕ່ວ່າສຳລັບຂ້ອຍກໍບໍ່ແປກທີ່ວ່າລາວຊະນະຄັ້ງນີ້. ອັນທີໜຶ່ງ ວົງການຟຸດບອນລາວກໍໜ້າຈະພັດທະນາຂຶ້ນແດ່. ອັນທີສອງ ເຮດໂຄ້ຊຜູ້ສູງສຸດ ນັ້ນກໍຄືເປັນຄົນໄທ ເພິ່ນອາດຈະຮູ້ເລື່ອງລາວຂອງຟຸດບອນໄທ ເອົາມາປັບໃຊ້ ແກ້ເກມກັນໄດ້. ແລ້ວຜູ້ຊ່ວຍໂຄ້ຊກະຄືເຮດໂຄ້ຊຂອງ WIG ນາຄາ ທີມສະໂມສອນເອກະຊົນ ເຊິ່ງພານ້ອງໆເຫຼົ່ານີ້ໄປເກັບຖ້ວຍລາງວັນມາແລ້ວເກືອບ 50 ຖ້ວຍລາງວັນທົ່ວໂລກ ມາເປັນຜູ້ຊ່ວຍ ຜະນຶກກຳລັງກັນໃສ່. ໂອ້ໂຫ ງານນີ້ ຄອມເມັນອາຊຽນເຂົາວ່າແຕກລະເນລະນາດ ໂດຍສະເພາະຄອມເມັນທາງພີ່ນ້ອງຝັ່ງໄທ. ທີ່ຜ່ານມາພວກເຮົາກໍເຄີຍໄດ້ຍິນ ເສຍໃຫ້ໃຜກໍເສຍໄດ້ ແຕ່ຢ່າໃຫ້ເສຍກັບປະເທດລາວ ກັບກຳປູເຈຍ ຫຼືວ່າຕີມໍ ຫຼືວ່າ ອັນນ່າ ບຣູໄນ ສີ່ທີມນີ້ຢ່າສູ່ເສຍເດັດຂາດ. ຄັນເສຍໃຫ້ສີ່ທີມນີ້ຍາມໃດ ໂອ້ຍ ກໍຄືວ່າເສຍໜ້າເສຍຕາຍົກໃຫຍ່ແຫຼະ ທ່ານຜູ້ຊົມ FC ແຟນຄລັບ. ເອົາ ສະຫຼຸບລວມແລ້ວ ຂ້ອຍກໍເອົາມາຝາກເອົາມາຕ້ອນກັນພຽງສ່ຳນີ້ທຸກຄົນເອີຍ. ແຕ່ວ່າເຮົາກໍດີໃຈບໍ່ ກໍດີໃຈເນາະ ແຕ່ວ່າກໍຄິດຢ່າງໜຶ່ງ ກໍອາດຈະເປັນເພາະເຮດໂຄ້ຊຊາວໄທເນາະ ຈຶ່ງເຮັດໃຫ້ພວກເຮົາຊະນະ. ເພາະສະນັ້ນຕ້ອງມອບຄວາມດີຄວາມຊອບໃຫ້ກັບຄົນໄທຄືເກົ່າເໝືອນເດີມນັ້ນແຫຼະ ທ່ານຜູ້ຊົມເນາະ. ຝາກທຸກຄົນກົດໄລ ກົດແຊ ກົດຕິດຕາມ ທີ່ສຳຄັນຢ່າກົດຂ້າມໂຄສະນາ. ພີ່ນ້ອງທັງສອງຟາກຝັ່ງຂອງ ມີຄຳຄິດຄຳເຫັນແນວໃດ ກໍໃຫ້ຄອມເມັນມາໃນໃຕ້ຄອມເມັນກໍແລ້ວກັນ. ຂໍໃຫ້ຄອມເມັນແບບສ້າງສັນ. ພວກເຮົາກໍມີໂອກາດໜ້ອຍທີ່ສຸດທີ່ຈະຊະນະທີມຊາດໄທ ບໍ່ວ່າຊຸດໃຫຍ່ ບໍ່ວ່າຊຸດນ້ອຍ. ແຕ່ວ່າຄັ້ງນີ້ພວກເຮົາເຮັດໄດ້ດີ ເຮົາກໍຕ້ອງຂໍຍ້ອງຍໍຊົມເຊີຍ, ແຕ່ພວກເຮົາກໍບໍ່ປະໝາດ ເພາະອັນດັບໂລກມັນແຕກຕ່າງກັນ. ອັນນີ້ອາດຈະເກີດຈາກຂໍ້ຜິດພາດທາງຝັ່ງໄທໃນເກມນີ້ກໍເປັນໄປໄດ້. ໃນຄັ້ງໜ້າເຂົາເອົາເຮົາໝຸ່ນອຸ້ຍປຸ້ຍແນ່ນອນ. ສຳລັບຄລິບນີ້ລາທ່ານຜູ້ຊົມໄປກ່ອນ. ສະບາຍດີ.